ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍຊື້ແນວຢູ່ແນວກິນ ພີ່ນ້ອງເອີຍເນາະ. ນີ້ເປັນປີ້ງ ອີຫຍັງ? ປີ້ງໄຕໂຕນີ້ ຈັບ ປີ້ງໄຕ. ເອົາຫົວໃຈເຮົາມາປີ້ງໄດ້. ອັນນີ້ເດ້ ປີ້ງຫຍັງ? ປີ້ງໄກ່. ປີ້ງໄກ່ ເອົາຈັບ. ອັນນີ້ເດ້ ປີ້ງຫຍັງ? ປີ້ງຕັບ. ປີ້ງຕັບ ເອົາຈັບ. ເຈົ້າເປັນຜູ້ຈັບເດີ. ປີ້ງຕັບ ປີ້ງຕັບ ປີ້ງຕັບບັກບຸນມີ. ປີ້ງຕັບບຸນມີ. ອັນນີ້ເດ້ ແມ່ນຫຍັງ? ໄຂ່. ເອີຍ ຄືແຕກລະຫຳ? ໄຂ່ແຕກແລ້ວ ແຕກແລ້ວ ໄຂ່ອັນນີ້. ເອົາ ຈັບ. ມັນບໍ່ເປັນຫຍັງ. ບໍ່ເປັນຫຍັງ. ມີເຂົ້າ ພີ່ນ້ອງເນາະ. ຊື້ໝາກຕ້ອງ ຊື້ມາຝາກໃຫ້ນ້ອງ. ໝາກຫຍັງນີ້ຫຳ? ຕອງ. ໝາກຕ້ອງເຄີຍກິນບໍ່? ເອີຍ ເຮັດຄືຂະໜາດ. ບໍ່ເຄີຍໃດ ບໍ່ແທ້. ຍັງບໍ່ເຄີຍກິນ. ເລີຍ. ບໍ່ເຄີຍກໍໃຫ້ເຄີຍບາດນີ້. ເອົາໄວ້ນີ້. ໃສ່ກ່ອນ ໃສ່ກ່ອນ. ເອົາຢູ່ບໍ່ເຂົ້າ? ຍັງ. ມີແຕ່ມື້ແລງເຈົ້າມາກິນມື້ອື່ນເຊົ້າ. ຈັກໂມງເຈົ້າກິນເຂົ້າເຊົ້າ? ເຂົ້າເນາະ. ເກາະໃສ່ຫົວເຮົານີ້. ມາ. ຮັບຮອງເລີຍ. ຮັບຮອງແທ້ບໍ່? ໄດ້. ແທ້ບໍ່? ໄດ້. ຢ່າວ່າຊັ້ນຊີ້ໃດ. ເຮີ້ຍ. ມາຊະ. ເບິ່ງ ໜຶ່ງ ສອງ ສາມ ອະນຸຍາດເດີ ພໍ່ແມ່ພີ່ນ້ອງ. ຕະກີ້ເຮົາກໍເກາະໃສ່ໄຂ່ໃສ່ຫົວເຮົາຕະຫຼອດຕະກີ້ນະ. ພໍດີນ້ອງສີຟ້າວ່າຊິເກາະໃສ່ຫົວເພິ່ນເນາະ ພໍ່ແມ່ພີ່ນ້ອງ ບໍ່ວ່າຊັ້ນຊີ້ເດີ. ເອົາມາ ໄດ້ບໍ່? ໄດ້. ຄືບໍ່ແຕກ? ມາ ເອົາອີກບໍ່? ເກາະໃຫ້ມາ. ບໍ່ແຕກ. ມາ ເກາະໃຫ້. ໂອ້ຍ ໂອ້ ເກັ່ງອີ່ຫຼີພີ່ນ້ອງເອີຍເນາະ. ເອົານີ້. ຈຸບດີລະແມ່. ເອີ ນ້ຳເຈົ້າຄືບໍ່ເຢັນວະ? ໂອ້ຍ ເຈົ້າຢ່າຕຸ້ຍນ້ຳຂ້ອຍໄດ໋. ມາໃຫ້. ບໍ່. ເອົາ ໜຶ່ງ ສອງ ສາມ. ສະບາຍດີເດີ. ສະບາຍດີເດີ ພໍ່ແມ່ພີ່ນ້ອງ. ຄາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວສະພານບຸນເດີ ພໍ່ແມ່ພີ່ນ້ອງເນາະ. ເປັນຊ່ອງໃໝ່ ຫາກະເປີດມື້ນີ້ແຫຼະ ພີ່ນ້ອງເນາະ. ບ່າວແກ້ວສະພານບຸນ ຝາກກົດໄລກົດແຊກົດຕິດຕາມແດ່ເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ມື້ນີ້ກໍມາພົບມາພໍ້ກັບນ້ອງສາຍຟ້າຄືເກົ່າ ພີ່ນ້ອງເນາະ. ພໍດີບ່າວແກ້ວກໍຊື້ແນວຢູ່ແນວກິນ ພີ່ນ້ອງເນາະ. ນີ້ເປັນປີ້ງ ອີຫຍັງ? ປີ້ງໄຕໂຕນີ້ ຈັບ ປີ້ງໄຕ. ເອົາຫົວໃຈເຮົາມາປີ້ງໄດ້. ອັນນີ້ເດ້ ປີ້ງຫຍັງ? ປີ້ງໄກ່. ປີ້ງໄກ່ ເອົາຈັບ. ອັນນີ້ເດ້ ປີ້ງຫຍັງ? ປີ້ງຕັບ. ປີ້ງຕັບ ເອົາຈັບ. ເຈົ້າເປັນຜູ້ຈັບເດີ. ປີ້ງຕັບ ປີ້ງຕັບບັກບຸນມີ. ປີ້ງຕັບບຸນມີ. ອັນນີ້ເດ້ ແມ່ນຫຍັງ? ໄຂ່. ເອີຍ ຄືແຕກລະຫຳ? ໄຂ່ແຕກແລ້ວ ແຕກແລ້ວ ໄຂ່ອັນນີ້. ເອົາ ຈັບ. ມັນບໍ່ເປັນຫຍັງ. ບໍ່ເປັນຫຍັງ. ມີເຂົ້າ ພີ່ນ້ອງເນາະ. ຊື້ໝາກຕ້ອງ ຊື້ມາຝາກໃຫ້ນ້ອງ. ໝາກຫຍັງນີ້ຫຳ? ຕອງ. ໝາກຕ້ອງເຄີຍກິນບໍ່? ເອີຍ ເຮັດຄືຂະໜາດ. ບໍ່ເຄີຍໃດ ບໍ່ແທ້. ຍັງບໍ່ເຄີຍກິນ. ເລີຍ. ບໍ່ເຄີຍກໍໃຫ້ເຄີຍບາດນີ້. ເອົາໄວ້ນີ້. ໃສ່ກ່ອນ ໃສ່ກ່ອນ. ນີ້ ຖອຍນີ້ ຖອຍໄປໃສ? ແກະກ່ອນ. ເອົາ ແກະ ແກະ ເອົາ ແຕ່ງ ແຕ່ງໃຫ້ອ້າຍກິນເດີ. ແກະປີ້ງຫົວໃຈກ່ອນ. ຕະຕິງໜ່ອຍບໍ່? ແມ່ນ. ຫົວໃຈນີ້ ໂອ້ຍ ມີແຈ່ວ. ດຽວ ຢຸດ ຢຸດ. ຢ່າເຮັດອີກແມ່ ບຸນມີ. ໃຫ້ເພິ່ນ ໃຫ້ເພິ່ນ ໃຫ້ເພິ່ນຕອນໜຶ່ງ. ໂອ້ຍ ມັນລັກ ມັນລັກ ເປັນຫງາຍເງີບເນາະ. ປີ້ງ ເບິ່ງແຕ່ງເດີ. ອາດຊິເບິ່ງມຸມກ້ອງກ່ອນ. ນີ້. ໂຫນ ຈົນດຳເລີຍ. ດຳບໍ່? ພໍດີບັນຍາກາດກະເໝາະກັບທົ່ງໄຮ່ທົ່ງນາ ພີ່ນ້ອງເອີຍເນາະ. ທາງຫຼັງນ້ອງສາຍຟ້ານະກະເຂົ້າຂຽວແລ້ວ ພີ່ນ້ອງເອີຍເນາະ ເຂົ້າຂຶ້ນແລ້ວ. ຄັກແຫຼະ ເໝາະ ບັນຍາກາດຊ່ວງແລງ ພີ່ນ້ອງເອີຍເນາະ. ຕອນນີ້ກະປະມານຢູ່ 4 ໂມງກວ່າໆ ພໍດີບັນຍາກາດເໝາະເລີຍພີ່ນ້ອງເອີຍ. ໃຫ້ໄຂ່ ເຈົ້າກິນໜ່ວຍແຕກເດີຫຼ້າເອີຍ. ໂອ້ຍໆ ຂຶ້ນແລ້ວ ຄືເບິດໄວແທ້ວະ. ໝົດຫຍັງ ເພິ່ນກິນບໍ່ໄດ້. ສົມແດ່ ຢາກ ຢ່າເວົ້າຈັ່ງຊັ້ນ ຢ່າເວົ້າຈັ່ງຊັ້ນ. ມັກເອົາຂອງ ມັກສໍ້ແທ້. ເອົາປີ້ງຕັບໃຫ້ເພິ່ນ. ບໍ່ ເອົາໂຕນັ້ນແຫຼະ ຖິ້ມລົງ. ເອົາໃຫ້ ໄປລ້າງມືເຈົ້າ. ຖິ້ມລົງ ຖິ້ມລົງ. ເອົານ້ອງໄປຂັງພ້ອມໄປ. ຂັງບໍ່ຢູ່. ຢູ່ໃນເດ້ຊະ ຢູ່ໃນເຮືອນ. ແລ້ວອີກທີເດ້ ຫ້ອງກາງເດ້ຫຳ. ຊ່ອງລົມ. ຫ້ອງກາງ. ຫ້ອງກາງກໍບໍ່ຢູ່. ບໍ່ຢູ່ ຢ່າເພິ່ນແຫຼະ ເພິ່ນບໍ່ເຊາະດອກ. ຊ່ອງລົມນະ ເພິ່ນວິດໄດ້ຫ້ອງ ເຮົາກໍຍັງວິດຊ່ອງລົມນະ. ລ້າງໄວໆ. ເອົ້າ ແກ້ວ ຮັບບໍລິການ. ວິ່ງ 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 ວິ່ງ. ໂອ້ຍ ແຊບ. ເພິ່ນບອກປ້າລຸງກິນເຂົ້າກ່ອນ. ມາເດີປ້າລຸງກິນເຂົ້າ. ຫາມາແມ່ບຸນມີ. ໝໍນີ້ ໝໍນ້ອຍໆ. ເອົາ ມາເດີພໍ່ແມ່ພີ່ນ້ອງ ມາກິນເຂົ້າກັບນ້ອງສາຍຟ້າແຊບໆເດີ ຍາມແລງພີ່ນ້ອງເອີຍເນາະ. ພໍດີບັນຍາກາດທົ່ງໄຮ່ທົ່ງນາເລີຍພີ່ນ້ອງເອີຍເນາະ. ກະຜູ້ໃດເຂົ້າມາເບິ່ງກໍຢ່າລືມກົດໄລກົດແຊກົດຕິດຕາມໃຫ້ມັນຮອດພັນເດີ ໄລຍະພາຍ 1 ເດືອນນີ້ພີ່ນ້ອງເອີຍເນາະ. ແລ້ວກະກົດຕິດຕາມໃຫ້ຊົ່ວໂມງ ໃຫ້ວິວໃຫ້ມັນຂຶ້ນແດ່ພໍ່ແມ່ພີ່ນ້ອງ ວອນຂໍເນາະ. ຝາກຕິດຕາມກັບນ້ອງສາຍຟ້າແດ່ພີ່ນ້ອງເອີຍເນາະ. ມາ ມາ ເອົາ ລົງມືບາດນີ້ເຮົາ. ນີ້ ແຈ່ວກໍມີ ມື້ນີ້ຄົບ ປີ້ງກໍມີຄົບເລີຍ ບໍ່ຄືມື້ນັ້ນເນາະ. ກິນແຕ່ແມ່ນສົ້ມ ພໍ່ແມ່ພີ່ນ້ອງເອີຍ. ກັບນ້ອງເພິ່ນ ຜູ້ໃດເຂົ້າມາເບິ່ງກະຄອມເມັນບອກມາເລີຍພີ່ນ້ອງເອີຍເນາະ. ບ່າວແກ້ວຮັກນ້ອງແທ້ບໍ່ຫຼືບໍ່ ພີ່ນ້ອງເອີຍເນາະ. ກໍວ່າກັນເນາະ ນຳເນາະ. ມາເດີພີ່ນ້ອງເດີ. ຄັບ ແຊບບໍ່? ໂດຍ. ລູກໂປດຄືກັນແຊບ. ນີ້ຮັກ ນີ້ ໂຕໃດ ໂຕໃດແຊບຄັບ? ໂຕນີ້ ບອກອ້າຍແດ່ ໂຕນີ້ ໂຕປີ້ງໄກ່ນີ້ ແຊບອີ່ຫຼີ ນອນນີ້ ອີ່ມລະ ເພິ່ງອີ່ມເລີຍພີ່ນ້ອງເອີຍ ເກືອແລ້ວ. ເອົາ ເອົາໃຫ້ເຈົ້າ ເອົາແມ່ ໂຕໃດ ໂຕນີ້ບໍ່? ເຈົ້າໜ້ອຍຈຶ່ງກິນກໍໄດ້. ເອົາໂຕນີ້ກ່ອນ ໂຕມັນແຕກ ມັນກິນບໍ່ເບິດແລ້ວເຈົ້າເອົາໄວ້ກິນ. ມັນກິນເບິດແລ້ວກະໂອເຄ. ເບິ່ງຊົງຄືກິນບໍ່ເບິດດອກ. ມາເດີ ມາເດີ ເພື່ອນພີ່ນ້ອງ ຢູ່ໃກ້ຫຼືຢູ່ໄກ ບໍ່ວ່າຢູ່ໃນຫຼືຕ່າງປະເທດ ກະມາກິນເຂົ້ານຳກັນ ແຊບໆ. ເສຍດາຍນ້ອງບຸນທະວີບໍ່ຢູ່ເນາະ. ໂດຍ. ໄປຫ້າມື້ແລ້ວພີ່ນ້ອງ ຍັງບໍ່ທັນກັບມາ. ນ້ອງມີບໍ່ນ້ຳກິນເຈົ້າ? ມີ. ແຕ່ວ່າບໍ່ມີກໍຊິໄປ ພາໄປຊື້. ເຫຼືອຕຸກໜຶ່ງ. ຄັບ ເຈົ້າໜ້ອຍຊິໃຫ້ເຈົ້າຊີມນະ ເຈົ້າຊີມໝາກຕ້ອງ ໝາກຕ້ອງຕ້ອງໄດ້ຕຳເດ້ແຊບ. ນີ້ ໂຕນີ້. ໂຕໃດແຊບກິນໂລດ. ບໍ່ຫຳ ຄັນສົມມຸດວ່າຊິເປີດຊ່ອງເຮົາສອງຄົນ ຊິຕັ້ງຊື່ຊ່ອງແບບໃດ? ເຮົາກໍຍັງບໍ່ ຍັງບໍ່ຮູ້. ເຈົ້າອອກແບບໄປເດີ ໄປຕັ້ງ. ເຈົ້າຫັ້ນ ອ້າຍຊິພາໄປນຳກັນ ໄປຕັ້ງ. ມອງ ກິນລູກ. ມັກແບບໃດ? ສະໄຕໃດ? ແຊບ. ກະດູກໃຫ້ນ້ອງເດີ. ໃຫ້ນ້ອງດຳ ດຳ ດຳ ດຳ. ມັນຢ້ານເຈົ້າ ດຳເອີຍ ດຳ. ເພິ່ນຢ້ານແລ້ວ ໄລ່ຢູ່ນີ້ ໄລ່ບຸນມີພັດ ໝໍໜຶ່ງພັດໄປ ໄລ່ບຸນມີບັດບັກດຳໄປ ພີ່ນ້ອງເອີຍ ເພິ່ນຢ້ານ. ແຊບບໍ່ຫຳ? ແລ້ວແລງລະຕິເຂົ້າ? ໂດຍ. ບໍ່ໜຶ້ງກະຢ່າ ເຈົ້າມາຢູ່ບໍ່ເຂົ້າ? ຍັງ. ມີແຕ່ມື້ແລງເຈົ້າມາກິນມື້ອື່ນເຊົ້າ. ຈັກໂມງເຈົ້າກິນເຂົ້າເຊົ້າ? ເຂົ້າເນາະ 10 ໂມງ. 10 ໂມງ. ອໍ ແຕ່ເຊົ້າມັນກໍບໍ່ຢາກປານໃດ. ຈວດຕົວນີ້ກ່ອນ ກິນໃສ່ລູກພີ່ນ້ອງ. ໄຂ່ດູກ ໄຂ່ດູກ. ໃຫ້ເປັນໂຕນະ. ຮະ? ໃຫ້ເປັນໂຕ ຈະກິນນຳບໍ່ໄດ້ເດ້. ກະເບິ່ງນະ ອັນນີ້ແຈ່ວມາ ບໍ່ເອົາບໍ່? ເດ້. ຕອນນີ້ຫາບ່ອນແກະກາບມັນນະ ຕອນນີ້ ຍັງບໍ່ທັນມີລູກຊ້ຳ. ລວດໄປເຮົາ ເຈົ້າເວົ້າໃໝ່. ຂອງເຮົາມີລູກເຕັມຢູ່ ເຫັນບໍ່? ຄົນນີ້ ເອົາ ເຈົ້າກິນນີ້ ເອົາໄປ ເອົາ ຕົວລູກ ເອົາໃຫ້ ຢ່າເຝົ້າຈູບ. ມັນນ້ຳຊິນົວ ເຮົາບໍ່ນົວ. ມາເດີພີ່ນ້ອງເດີ ກິນເຂົ້າລູກ ກິນ. ພໍດີກິນ ລູກຍັງນ້ອຍ. ແຊບ. ບໍ່ນົວບໍ່ຫຳ? ເຫັນບໍ່? ມາກິນເຂົ້ານຳນ້ອງສາຍຟ້າມື້ໃດກໍແຊບມື້ນັ້ນ. ເອົາມາກິນເຂົ້າດີດອກກໍຍັງແຊບ. ແຊບເອົາເດີ. ເຈົ້າມັກແຈ່ວບໍ່? ເຮົາແກະບໍ່ໄດ້. ເອົາໄໝ? ມັນແກະບໍ່ໄດ້. ເອົາຕົວນີ້ ເຈົ້າຊິເອົາບໍ່ແຈ່ວ? ເອົາ. ເດ້ ເຈົ້າກັດທາງນີ້ ເຈົ້າກິນ ກັດກົ້ນ. ໄດ້. ອ້າຍບໍ່ກິນ ບໍ່ມັກແຈ່ວ. ມັນເຄັມ. ບໍ່ ມັນມີພິກໃສ່ ອ້າຍບໍ່ມັກ. ເຄື່ອງກໍບໍ່ໄດ້ ບໍ່ຢ້ານງາພິກໄທນະ. ແຊບບໍ່? ເຈົ້າຫັ້ນ ເຈົ້າກິນມັນກະແຊບ. ມັນອອກຫຼືບໍ່? ຮະ? ອອກແລ້ວ. ຢາກກິນເຄັມແຮງກະເປະ ແຮງເຄັມ. ແຈ່ວມັນກະເຄັມແລ້ວເນາະ ມັນເປັນ ກະໃສ່ເກືອ ພິກໄທ ອ້າຍບໍ່ມັກ ມັນຂິວ. ປ້າຈະວ່າລູກນ້ອຍແຮງກະເຕັກໂຕນີ້ ເປັນໂຕບັກໃຫຍ່ເລີຍ. ຢ່າທວງ ຢ່າທວງ. ເພິ່ນໄປລີ້ນອນຢູ່ ມັນນອນເພິ່ນເດ້ ເອີຍນະ ມັນນອນເພິ່ນບໍ່? ເອີຍ. ຕອນແລງເພິ່ນກໍນອນພຸ້ນ. ໂດຍ. ຄືວ່າເລ່ນນອນນຳກັນຢູ່ ໝານີ້. ບໍ່ໄດ້. ຫຶ? ບໍ່ໄດ້ນອນ. ໄດ້ນອນຫຍັງ? ນອນນຳເຈົ້າຫັ້ນແຫຼະ. ນອນບໍ່ໄດ້. ຕອນນະອ້າຍມານະ. ເອີ ຕອນຈະມາ ບຸນມີກະໂດດມາເກືອບຖືກໜ້າອ້າຍ ປ້ອງຢຽບ ແຕ່ລະເທື່ອມັນເຮັດເສັ້ນ. ເປັນຫ່ວງເຮົາເວີຍ. ເອົ້າ ບໍ່ແມ່ນ ເພິ່ນເຫັນ ເພິ່ນເຫັນເຈົ້າຖືຂອງກິນແລ້ວເພິ່ນຈັ່ງ ບໍ່ ເພິ່ນເຫັນຂ້ອຍ ເພິ່ນກະແລ່ນມາຫາເດ້ ເພິ່ນເຄີຍກິນນຳຂ້ອຍ. ເອີຍ ແລ້ວກະກັບ ແມ່ນ. ເອົ້າ ເອີ ປຸງປາແມ່ນນະ. ບໍ່ໄດ້ ບໍ່ໄດ້ ເຈົ້າເດ້. ເປັນຫຍັງ? ຊ່ຳນັ້ນຊື່ໆ. ກິນໄກ່ຍ່າງ. ຫຶ? ບໍ່ເອົານຳ. ບໍ່ເອົາຕີນ. ບໍ່ເອົານຳ ກິນໄກ່ຍ່າງ. ຕີນ. ແມ່ນບໍ່ ເຈົ້າກິນເຂົ້າແລ້ວເຊົ້ານີ້? ແມ່ນ. ຕົວະເອີຍ. ຕົວະ. ເຈົ້າກິນກັບຫຍັງ? ກິນກັບນະ. ແມ່ນ. ໄຂ່ເຮົາເອີຍ. ຫຶ? ໄຂ່. ຕົ້ມໄຂ່. ຕົ້ມຫຼືທອດ? ຕົ້ມ. ປ່ຽນເມນູກິນນະ. ມັນບໍ່ມີນ້ຳມັນ. ມີແຕ່ທອດ ທອດ ທອດ. ນ້ຳມັນມັນຈົນເບິດແຫຼະ. ອ້າຍກັນກິນໄຂ່ທອດແລ້ວກະເມື່ອຍ ມັນມີນ້ຳມັນນະ ນີ້ແຫຼະ. ອັນນີ້ມັນກະມີຄືກັນ. ມີ ບໍ່ຄືນ້ຳມັນພືດໃດ. ອີ່ມແລ້ວເດ້. ເຈົ້າຄືອີ່ມໄວແທ້? ເອົາ ເຈົ້າບົດຊະ ເຈົ້າເປັນສາຍບົດ ເຈົ້າບົດຈົນເບິດ ມັນບໍ່ເບິດກະຈົ່ງໄວ້ກິນມື້ອື່ນ ເຈົ້າຢາກມື້ໃດກະກິນ ນຳໃຈເຈົ້າ. ຖ້າແມງແຄງກໍບໍ່ຕົກລົງມາ. ເອົາມາແລ້ວເຂົ້າປາກ ເຂົ້າໃນປາກ. ມອງ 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 ໃສ່ມອງ ນີ້ລະ ມອງເອີຍ ເອົາ ໄປຮຽບຮ້ອຍແລ້ວ ພຸ້ນ ໄປ ໂອ້ ມັນໄປນອນ ດີແຫຼະ ມັນໄປນອນ ມັນຈຶ່ງບໍ່ຊໍ້ ມື້ນັ້ນກໍບໍ່ໄດ້ກິນຊ້ຳໄຂ່ ມີແຕ່ເຈົ້າແຫຼະໄດ້ກິນ. ນ້ຳກໍຍັງເຮັດຕົກ ນ້ຳກໍເຕະ ໄຂ່ກໍສອງເທື່ອ. ບໍ່ ຄັນວ່າເທື່ອໜຶ່ງຍັງໄຄຢູ່ ອ້າຍຊິກິນນ້ຳຢູ່ ເອົາເທື່ອສອງ ມັນຕຶກຕີນມັນອີກບາດນີ້. ກິນ ກິນຫຳ ກິນເບິດ. ເອົາປີ້ງໄກ່. ມະພ້າວຢາ. ກິນອີກ ເຮົາຕ້ອງໄປ ເຮົາຕ້ອງຫາມຕຽງໄປພຸ້ນແຫຼະ. ເອົາອີກບໍ່ນີ້? ເຈົ້າເອົາໄດ້ຫາ ເຮົາບໍ່ເອົານຳໄດ້ຫາ. ຢາແລ້ວເຈົ້າ. ເອົາ ເກາະໃສ່ຫົວເຮົານີ້. ມາ ລອງເລີຍ. ຮັບຮອງແທ້ບໍ່? ໄດ້. ແທ້ບໍ່? ໄດ້. ຢ່າວ່າຊັ້ນຊີ້ໃດ. ເຮີ້ຍ. ມາຊະ. ເບິ່ງ ໜຶ່ງ ສອງ ສາມ ອະນຸຍາດເດີ ພໍ່ແມ່ພີ່ນ້ອງ. ຕະກີ້ເຮົາກໍເກາະໃສ່ໄຂ່ໃສ່ຫົວເຮົາຕະຫຼອດຕະກີ້ນະ. ພໍດີນ້ອງສີຟ້າວ່າຊິເກາະໃສ່ຫົວເພິ່ນເນາະ ພໍ່ແມ່ພີ່ນ້ອງ ບໍ່ວ່າຊັ້ນຊີ້ເດີ. ເອົາມາ ໄດ້ບໍ່? ໄດ້. ຄືບໍ່ແຕກ? ມາ ເອົາອີກບໍ່? ເກາະໃຫ້ມາ. ບໍ່ແຕກ. ມາ ເກາະໃຫ້. ໂອ້ຍ ໂອ້ ເກັ່ງອີ່ຫຼີພີ່ນ້ອງເອີຍເນາະ. ໂອ້ ແຕກເສີຍເນາະ ບໍ່ເຈັບຕິ? ໂອ້ ຄັກໆ ຫົວເຕັງຕິ ຫົວເຕັງ. ເຈົ້າໄປຮຽນຢູ່ໃສຫົວເຕັງ? ມີການຫົວເຮົາໄປຈັກ. ເຈົ້າບໍ່ເອົາລະບໍ່? ບໍ່ໄຫວອະ. ບໍ່ໄຫວ ບໍ່ໄຫວກິນ ເຂົ້ານີ້ກິນເບິດເດີ. ເຂົ້າກໍອ່ອນໆ ແຊບໆ. ກິນໂລດ ບົດໂລດເຈົ້າໂຕນັ້ນ ຂ້ອຍຊິບົດ ຈຳຮັກບົດນະ. ທຳໄມບັດເຈົ້າໃຫຍ່ລະ ຂ້ອຍຊິພາເຈົ້າເມືອບ້ານຂ້ອຍເດີ. ບັດເຈົ້າໃຫຍ່ຮອດອາຍຸ 14 15 ທຳບຸນທະວີ ເມືອໄດ້ຕິ? ໄດ້ເບິດເຮົາ. ປີນີ້ຈັກປີລະ? ບໍ່ໄດ້ນັບ. ບໍ່ໄດ້ນັບ. ຈັກປີລະ? ຮະ? 3 ບໍ່? 13 ລະບໍ່? ໃຊ່ລະ. 10 ບໍ່ ຫຼື 11? ມີແຕ່ບໍ່ຮູ້ຮອດອາຍຸ. ເອີ ໃຊ່ 11 ແຫຼະ. ປີໜ້າ ປີໜ້າ 12. ປີໜ້າ 12 ປີ. ເຫັນບໍ່? ໄປບຸກຮ້ານແມ່ຄ້າປະ. ໄປບຸກອີກ. ມື້ນັ້ນກະສົ້ມ ເອົາແທ້ເອົາວ່າຈົນກິນບໍ່ໄດ້. ມື້ນີ້ກະພຸ້ນເຮັດເສັ້ນລະ. ຢ່າມັນ ກິນດິບກໍຍັງກິນຢູ່ ລາບດິບ ແມ່ນບໍ່? ເອົາ ມາແພງເຈົ້າ. ແພງ ແພງແບບນີ້ບໍ່ເອົາ. ເຫັນບໍ່ແມ່ນແຕ່ມັນ ເຫັນເປັນຊີ້ນເລີຍ. ຊີ້ນກໍກິນ ກິນ ມັນແຊບໄດ໋. ຮະ ມັນລ້ວນໆ. ແຊບຕິ? ບ້າມ ອະລ່ອຍ. ຈະນອນໂຮງງານຕິ? ຮະ? ຈະນອນຢູ່ໂຮງງານຕິ? ໂຮງງານໃດ? ເອົາ ບໍ່ຈະຢູ່ແລ້ວ. ຫ້ອງການແມ່ນໂຮງງານ. ເອົາ ເຈົ້າແມ່ນຈະນອນພຸ້ນ ນອນຢູ່ນີ້ ໂຮງຮຽນນີ້. ນອນໂຮງຮຽນ. ເຮັດຈັ່ງໃດ ຊິໄປນອນບໍ່? ເປັນບໍ່ ຮັດກາຍ ຄືທະຫານຮັດກາຍ? ນີ້ ຂອງແທ້ອີກແລ້ວ ແມ່ຄ້າເຊັນເຮົາໝົດມື້ແລ້ວມື້ນີ້. ໄປບຸກຮ້ານແມ່ຄ້າຊະບໍ່? ມັນກໍຢາກບຸກ ຈັກໜ້ອຍເຂົາຊິບຸກຂາຍໃຫ້ເຈົ້າກິນ. ເຮັດບາດນີ້ເພິ່ນ ຢ້ານນັ່ງໄຫ້ຊິເວີຍ. ເຮົາກໍໄປຂາຍ ບອກຂາຍຢູ່ເຮືອນ ເຮົາກໍໄປນຳຂາຍ ເຮົາກໍໄປຊື້ຢູ່ເຮືອນ. ອ້າວ ນະເຈົ້າບຸກລະເດ້ ກິນກະເຈັບລະ. ກິນເບິດເດີເຂົ້ານຳກະເທີນ. ນີ້ບໍ່ມີນ້ຳມັນເດີ ເຮົາເວົ້າແທ້ເລີຍ. ເອົ້າ ບໍ່ມີນ້ຳມັນເລີຍຈັກໜ້ອຍໜຶ່ງ ຮັບປະກັນ 100%. ໃຊ່ ນີ້ເຫັນບໍ່ ມີແຕ່ຊີ້ນລ້ວນໆ. ກິນ ຊີ້ນກໍກິນ. ແມງວັນເຮຍຫາຕ້ອມແຕ່ຫົວເຮົາ ອາບນ້ຳກໍຈັ່ງໄດ້. ອາບແດ່ເດີນ້ຳເດີ ດຽວຄົນບໍ່ອາບນ້ຳມັນກໍຕ້ອມ. ສະບູສະຍັງມີຢູ່ບໍ່? ໂດຍ. ຮະ? ໂດຍ ໃນຫ້ອງບໍ່ໄດ້ມີກະແຈຫ້ອງເພິ່ນຢູ່. ກະແຈຫ້ອງເພິ່ນຢູ່ນຳເຮົາ. ນ້ອງບຸນທະວີນີ້ກະເປັນຫ່ວງລາວຢູ່ ຈັກເປັນແນວໃດວະ ໄປກະ ແມ່ນມື້ອື່ນກໍເບິດແລ້ວນີ້ເນາະ. ຮະ? ໂຄດຈະເບິດເຊາະ ມື້ທີສາມກໍເບິດເນັດເຮົາ. ເງິນອ້າຍເອົາໃຫ້ໄດ້ເບິດແລ້ວບໍ່? ໃຫ້ຕອນໃດ? ເອົາໃຫ້ຕອນນັ້ນ 50 ພັນ. ເອົ້າ ມາຕອນໃດວະ? ຄືເຮົາລືມແລ້ວ. ມື້ເຈົ້າລັກໄປ. ລັກໄປ ລັກໄປຕອນໃດ? ໄປເຮືອນພໍ່ຊ່າງ. ລືມເບິດອັນນັ້ນກະ ນະ ມື້ສຸດທ້າຍ. ກິນບໍ່ ໝາກຕອງ? ກິນ. ຊິບໍ່ໄຫວຕອນນີ້ ໄປກ່ອນເດີ. ເຜົາກ່ອນ ປິດຄລິບເຮົາກ່ອນ. ໄປ ກິນເຂົ້າກ່ອນເຈົ້າຫະ ເຈົ້າຈຶ່ງປິດຄລິບໃຫ້ອ້າຍ. ເຮົາກິນອີ່ມແລ້ວ. ຄລິບໃໝ່ໄດ໋ນີ້ ຊ່ອງໃໝ່ນີ້. ອີ່ມແລ້ວ. ເອົາ ປິດບາດນີ້ ເອົາ. ຂອບຄຸນທຸກຄົນເດີ FC ທີ່ເຂົ້າມາເບິ່ງຄລິບນ້ອງຈົນຈົບ. ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຄວາມຕາຍບໍ່ຕ້ອງມາໜັກຄວາມແພງ ໃຫ້ລ່ຳໃຫ້ລວຍ ສາທຸ. ໂດຍ ສາທຸ. ສະບາຍດີເດີ ບາຍບາຍ. ໂດຍ ເອົາ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ພໍດີ ຢ່າລືມຝາກກົດໄລ ກົດແຊ ກົດຕິດຕາມ ຊ່ອງບ່າວແກ້ວ ສະພານບຸນ ພີ່ນ້ອງເອີຍເນາະ ເປັນຊ່ອງໃໝ່ ຝາກຕິດຕາມແດ່ເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ໄປໃສມາໃສມີຄົນຮັກຄົນແພງເບິດສູ່ຄູ່ ໂດຍ ບາຍບາຍ. ດີເດີ ບາຍ. ໂອ້ ໝາຍ ໝາຍ.